ຕົວນີ້ແມ່ນໃບຕອງຄໍ້ພີ່ນ້ອງເນາະ ໃບຕອງຄໍ້ທີ່ວ່າ ແລ້ວໝົດແລ້ວພີ່ນ້ອງ ຮູດເຂົ້າແລ້ວໝົດແລ້ວ. ປ້າ ຕົກສູງຂະໜາດເລີຍ ໄຮ່ເຂົາເຈົ້າ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະ. ເອົາ ອີພີນີ້ບ່າວໂໜດກັບ ພ.ອ. ສີຫອມ ກຳລັງຈະພາພໍ່ແມ່ພີ່ນ້ອງໄປທີ່ໝູ່ບ້ານລຶກລັບ. ໝູ່ບ້ານລຶກລັບນີ້ເປັນໝູ່ບ້ານທີ່ວ່າຢູ່ໃນທ່າມກາງຫຸບເຂົາພີ່ນ້ອງ. ເປັນໝູ່ບ້ານທີ່ວ່າດັ້ງເດີມຂອງຊົນເຜົ່າບຣູ ຊົນເຜົ່າຕຣີ ຢູ່ທາງເຂດຊົນນະບົດຊາຍແດນລາວຫວຽດນາມ. ໝູ່ບ້ານນີ້ຫ່າງຈາກໝູ່ບ້ານທ່າຜິງປະມານ 3 ຫາ 4 ກິໂລແມັດ, ແຕ່ວ່າເປັນຖະໜົນຫົນທາງທີ່ວ່າຕ້ອງໄດ້ຜ່ານຫ້ວຍ ຜ່ານແມ່ນ້ຳລຳທານຕ່າງໆ. ເອົາ ດຽວໄປຮັບຊົມນຳກັນພີ່ນ້ອງ ວ່າການເດີນທາງຄັ້ງນີ້ຈະເປັນແນວໃດ, ບັນຍາກາດການເດີນທາງຈະເປັນແນວໃດ. ຕິດຕາມ ແລະ ຮັບຊົມໄປນຳກັນເດີພີ່ນ້ອງເອີຍ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. ເອົາ ມື້ນີ້ບ່າວໂໜດກັບອ້າຍສີຫອມກຳລັງຈະພາພໍ່ແມ່ພີ່ນ້ອງໄປທີ່ໝູ່ບ້ານລຶກລັບພີ່ນ້ອງ. ໝູ່ບ້ານນີ້ປະມານ 8 ຫຼັງຄາເຮືອນພີ່ນ້ອງເນາະ ປະມານ 8 ຫຼັງຄາເຮືອນ. ເປັນໝູ່ບ້ານເກົ່າດັ້ງເດີມຂອງຄົນໃນຊົນເຜົ່າບຣູເນາະ. ໝູ່ບ້ານນີ້ເຂົາຈະຍ້າຍເຂົ້າໄປຢູ່ໃນ ຍ້ອນວ່າເຂົາເຈົ້າໄປເຮັດໄຮ່ເຮັດສວນພີ່ນ້ອງເນາະ ແລ້ວເຂົາຈະຢູ່ເລີຍ ຢູ່ປະມານ 3 ຫາ 4 ເດືອນພຸ້ນແຫຼະພີ່ນ້ອງ ຢູ່ນັ້ນເນາະ ຈົນແລ້ວໄຮ່ແລ້ວສວນເຂົາຈຶ່ງອອກມາເນາະ. ເອົາ ດຽວຕິດຕາມວິຖີຊີວິດໄປນຳກັນເນາະ. ບ່າວໂໜດຈະພາພໍ່ແມ່ພີ່ນ້ອງໄປເບິ່ງວິຖີຊີວິດຊາວບ້ານເພິ່ນເນາະ ຢູ່ຂ້າງໃນນັ້ນ. ເສັ້ນທາງທີ່ເຮົາເຂົ້າໄປນີ້ ເປັນເສັ້ນທາງທີ່ເຂົາໄປສວນໄປໄຮ່ພີ່ນ້ອງເນາະ. ສອງຟາກທາງນີ້ເປັນສວນແຄມພີ່ນ້ອງ. ອັນນີ້ຈະເປັນແຄມເນາະ ແຄມກໍຄືຍອດໃບຟອຍພີ່ນ້ອງເນາະ ຫຼືວ່າໄມ້ກວາດ. ສວນຕົວນີ້ແຫຼະທີ່ວ່າເຂົາເຈົ້າເກັບແລ້ວ ແລ້ວເຂົາເອົາໄປຂາຍໃຫ້ກັບພໍ່ຄ້າຊາວຫວຽດນາມພີ່ນ້ອງເນາະ. ສວນແຄມ ສວນໄມ້ກວາດ ສວນຟອຍ ສອງຟາກທາງເລີຍພີ່ນ້ອງ. ທາງເບື້ອງນີ້ຈະເປັນໄຮ່ ໝົດໄຮ່ແລ້ວເຂົາຈະປູກເຂົ້າໂພດ ຫຼືວ່າສາລີນັ້ນເອງເນາະ. ເພາະວ່າທາງເຂດນີ້ເຂົາບໍ່ອຶດນ້ຳພີ່ນ້ອງ ນ້ຳມັນຈະມີຫຼາຍເນາະ ນ້ຳມັນຈະມີຫຼາຍ. ເອົາ ບັນຍາກາດເຂົ້າໄປກໍຊິເປັນແບບນີ້ ຖະໜົນຫົນທາງພີ່ນ້ອງເນາະ ມັນກໍບໍ່ໄດ້ງ່າຍພີ່ນ້ອງເນາະ. ມື້ນີ້ເຮົາກໍມາກັບ ພ.ອ. ສີຫອມເພິ່ນເນາະ ພ.ອ. ສີຫອມເປັນຄົນນຳທາງພີ່ນ້ອງ ເພາະວ່າໝູ່ບ້ານນີ້ບ່າວໂໜດຍັງບໍ່ເຄີຍເຂົ້າໄປຈັກເທື່ອໃດ. ເປັນໝູ່ບ້ານທີ່ວ່າລຶກລັບອີ່ຫຼີພີ່ນ້ອງ ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເນາະ ບໍ່ມີອິນເຕີເນັດ ຂ້າງໃນນີ້ຕັດຂາດຈາກໂລກພາຍນອກ. ແຕ່ວ່າເປັນໝູ່ບ້ານທີ່ວ່າເຂົາຢູ່ກັນປະມານເກືອບແປດຄອບຄົວ ເກືອບແປດຫຼັງຄາເຮືອນພີ່ນ້ອງ ປະມານນີ້ເນາະ. ດຽວໄປເບິ່ງຕົວຈິງນຳກັນ ບ່າວໂໜດກໍບໍ່ເຄີຍເຂົ້າໄປຈັກເທື່ອ. ດຽວມີຂໍ້ມູນຫຍັງ ດຽວບ່າວໂໜດຈະຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເດີເນາະ. ໄປໃສ? ໂອ້ ໄປທາງນີ້ບໍ່? ໄປເອົາຍອດອັນນັ້ນ ຍອດຕາວ ຍອດຕາວ. ໂອ້ ຂຶ້ນພູພຸ້ນ ສະກ້ອນ ຍອດຕາວພີ່ນ້ອງ ຍອດຕາວ. ເອີ ຍອດຕາວ ຕົວທີ່ເຂົາເຈົ້າຂາຍກັນຢູ່ທາງເມືອງພີນ ຕາວຕົວນັ້ນແຫຼະພີ່ນ້ອງເນາະ. ເປັນລຳ ເປັນລຳພຸ້ນ ຢູ່ເທິງພຸ້ນ ແຕ່ວ່າເຂົາຈະບໍ່ໄດ້ເອົາລົງມາເປັນລຳເນາະ ເຂົາຈະປອກເອົາ ເອົາແຕ່ນວນມັນທາງໃນ ເອົາໄວ້ເຮັດຢູ່ຄົວກິນພີ່ນ້ອງເອີຍເນາະ ໄວ້ແຕ່ງກິນ. ນີ້ແຫຼະວິຖີຊີວິດໃນຊົນນະບົດ ກໍຊິປະມານນີ້ເນາະ ໃນການໃຊ້ຊີວິດຕ່າງໆ ພີ່ນ້ອງ. ໂອ້ໂຫ ເສັ້ນທາງ ອັນນີ້ເອົານ້ອງໄປນຳເນາະ ນ້ອງ. ເອີ ເຈົ້າມາແຕ່ລ້ຽງຄວາຍ. ເດີ ຢູ່ນາເຂົາ. ເອີ ຈຳບໍ່ແມ່ນເນາະ ບໍ່ແມ່ນ. ຢູ່ໃກ້ໆນີ້. ເຍອະ ໄກບໍ່ ຕອນນີ້ບ້ານລະຈຳ? ໄກຢູ່. ໄດ້ບໍ່ 5 ຫຼັກ? ໂອ້ ປະມານ ໄດ້ແຫຼະ 3 ຫຼັກ. ປະມານ 3 ຫຼັກເນາະ. ເອົາສາມເຮົາ ຫ້າເຮົາ. ຕ້ອງໄດ້ຂ້າມຫ້ວຍບໍ່? ໂອ້ ຈັກຫ້ວຍ ຈັກຮ່ອງ? ໂອ້ຍ ເອີ ຊິຈື່ຢ່າງເດີ ຢ່າງເດີ ຫ້າ ຫ້າ ຫ້າເທື່ອ ຫ້າເທື່ອ. ໂອ້ ໄປໄດ້ຢູ່ເນາະ ລົດຈັກນີ້ເນາະ. ໄປໄດ້ ໄດ້ເນາະ ທາງສະບາຍເນາະ. ໄປຮອດເດີ ຢູ່ຫ້ວຍເລີຍ. ເອີ ໄກຢູ່ບ້ານນີ້ ມີຄົນຢູ່ພຸ້ນເນາະ. ມີ. ເອີ ມີຈັກຄອບຄົວຢູ່ພຸ້ນ? ຫ້າຄອບຄົວ. ຫ້າຄອບຄົວ ຫ້າຫຼັງຄາເຮືອນ. ເອີ. ໂອ້ ເປັນບ້ານດັ້ງເດີມເນາະ. ເຂົາໄປຢູ່ໃນຊ່ວງນີ້ຊື່ໆບໍ່ ຫຼືວ່າເຂົາໄປຢູ່ເລີຍ? ຢູ່. ເອີ ຢູ່ຫັ້ນເລີຍ. ຢູ່ຫັ້ນເລີຍເນາະ. ເອີ ໂດຍ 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 ຂອບໃຈເດີ. ເອີ ຂອບໃຈ. ເອີ ເພິ່ນຈະໄປບ້ານທ່າພິງ ມາແຕ່ລ້ຽງງົວລ້ຽງຄວາຍເນາະ. ໃຈອ້າຍ ຂອບໃຈ. ໂດຍ ໂດຍ. ເອົາ ໄປກັນຕໍ່ພີ່ນ້ອງເອີຍເນາະ ປະມານ 3 ກິໂລເພິ່ນວ່າເນາະ ປະມານ 3 ກິໂລ. ເອົາ ເດີນທາງກັນເຂົ້າໄປພີ່ນ້ອງເອີຍ. ໝູ່ບ້ານທີ່ເຮົາເຂົ້າໄປນີ້ຈະເປັນໝູ່ບ້ານທີ່ວ່າຢູ່ໄກຈາກບ້ານທ່າຜິງປະມານ 3 ກິໂລເນາະ ແລະ ເພິ່ນວ່າມີຢູ່ປະມານຫ້າຄອບຄົວພີ່ນ້ອງ ຫຼືວ່າຫ້າຫຼັງຄາເຮືອນທີ່ວ່າເຂົາຢູ່ນັ້ນ ເຂົາຈະຢູ່ເລີຍເນາະ ຢູ່ນັ້ນນະ ເຂົາຈະຢູ່ເລີຍ. ອັນນີ້ກໍຄືຂໍ້ມູນທີ່ວ່າບ່າວໂນດໄດ້ຖາມກັບຊາວບ້ານເຂົາມາເນາະ. ຂວາມືນີ້ກໍຄືພະນັກງານເກັບກູ້ລະເບີດ ລະເບີດຢູ່ລາວເຮົາຍັງມີຫຼາຍ ພະນັກງານເພິ່ນຢູ່ເຕັມຢູ່ ພັກກິນເຂົ້າທ່ຽງເນາະ ແມ່ນໝົດເລີຍ. ສົມກັບເປັນບ້ານລຶກລັບອີ່ຫຼີພີ່ນ້ອງ ບ້ານລະຈຳນີ້ເນາະ. ທາງເຂົ້າໄປນີ້ຜ່ານຮົ້ວຜ່ານສວນຕ່າງໆ ຕ້ອງໄດ້ຜ່ານອັນປ່າເຂົ້າໄປພີ່ນ້ອງເອີຍເນາະ. ທາງເຂົ້າໄປເລິກເຕີບເດ້ ບໍ່ແມ່ນໃກ້ໆເຄີໆເດ້ພີ່ນ້ອງເອີຍເນາະ. ເຮົາຕ້ອງໄດ້ຜ່ານຫ້ວຍຜ່ານແມ່ນ້ຳອີກໄດ໋ນີ້ ນີ້ຍັງບໍ່ຮອດເຄິ່ງທາງຊ້ຳເນາະ. ໂອ້ ທິວທັດທຳມະຊາດພີ່ນ້ອງ ສາຍພູຫຼວງ ໂຕນີ້ຈະຕິດກັບອັນຊາຍແດນວິລະບູລີໂຕນີ້ ແລ້ວກະຂັ້ນກັບອັນຫວຽດນາມພີ່ນ້ອງ ສາຍພູຫຼວງ. ແຕ່ວ່າພູຂ້າງເທິງນີ້ຈະເປັນໄຮ່ເຂົາເຈົ້າແລ້ວໄດ໋ພີ່ນ້ອງ ທາງນີ້ເນາະ ຈະເປັນໄຮ່ເຂົາແລ້ວເທິງ. ເຂົາບຸກເບີກຫົນທາງເຂົ້າໄປຂະໜາດເລີຍເນາະ. ເມື່ອກ່ອນນີ້ອາດຈະເປັນແຕ່ຫົນທາງທີ່ວ່າເຂົາຍ່າງໄປພີ່ນ້ອງເນາະ ແຕ່ວ່າມາດຽວນີ້ນີ້ຊາວບ້ານເຂົາເຈົ້າບຸກເບີກເຂົ້າໄປ ເພາະວ່າເຂົາໄປເຮັດນາເຮັດໄຮ່ຢູ່ພຸ້ນ ເຂົາຕ້ອງເອົາລົດເຂົ້າໄປເນາະ ເອົາລົດໄຖເຂົ້າໄປແກ່ເຂົ້າມາ. ເຫັນບໍ່ ຮອຍຕີນລົດໄຖເຂົາເຈົ້າ ໄຖຢູ່ແຕ່ລົດໄຖເຂົ້າພີ່ນ້ອງ. ຄັນແມ່ນວ່າເປັນລົດໃຫຍ່ ລົດຫົກລໍ້ເຂົ້າມານີ້ມຸ່ນໝົດແລ້ວຫົນທາງແຖວນີ້ເນາະ. ກິນແຕ່ເຮືອນແລ້ວ. ອັນນີ້ຄອບຄົວດຽວກັນເລີຍ ມານີ້. ນີ້ລູກສາວ ໄດ້ປາກັ້ງ. ໂອ້ ຫາກິນງ່າຍເນາະແຖວນີ້. ລູກສາວນະ ລູກສາວ ລູກຊາຍ ນັ້ນຫຼານ. ໂອ້ ຫຼານ ຫຼານ ລະມອນ. ລູກນ້ອງຫຼ້າ. ຢູ່ແຕ່ເຮົາແຕ່ນ້ອຍ. ເອົາເປັນລູກເລີຍເນາະ. ມາຢູ່ນຳແຕ່ນ້ອຍ. ແຕ່ນ້ອຍເດ້ ຢູ່ນຳເຮົາ. ຜູ້ນີ້ລູກສາວ ລູກສາວລາວ ລາວອາຍແລ້ວນີ້. ລູກສາວ ຊ່ວຍກັນໄດ້ໄໝ? ອາຍບໍ່? ອາຍກ້ອງ. ເຈົ້າມາແຕ່ເຊົ້າແມ່ນບໍ່? ໂອ້ ເນາະ ປະມານ 7 ໂມງເດ້ລະມາ 7 ໂມງເຊົ້າ ແລ້ວກິນເຂົ້າກໍເຮັດວຽກເລີຍແຫຼະ ເຮັດວຽກຕໍ່ອີກ. ເຮັດຕໍ່ ຕ້ອງໄດ້ ຄັນແມ່ນບໍ່ເຮັດແລ້ວງົວເຂົ້າແລ້ວເນາະ. ເຂົາປ່ອຍງົວໄດ້ຊ່ວງນີ້ແມ່ນບໍ່? ຊ່ວງນີ້ເຂົາປ່ອຍງົວໄດ້ຊ່ວງນີ້. ເຂົາກໍຢາກປ່ອຍແລ້ວ ໝົດແລ້ວເຂົາກ່ຽວເຂົ້າເດ້. ຢ້ານໝູ່ເຂົາປ່ອຍມາ ງູເຫົ່າຊິໝົດ. ແມ່ນແຫຼະ ກໍຫຼົບຫາ. ກໍເລີຍມາເຮັດ ພາກັນເຮັດຮົ້ວພີ່ນ້ອງ. ເສົາທີ່ວ່າເພິ່ນມານີ້ກໍເປັນເສົາຢາງບົງເດ້. ດຽວນີ້ໂລເທົ່າໃດແລ້ວຢູ່ພີ້ເຂົາຂາຍ? 300 400 ນີ້ແຫຼະ. ໂອ້ຍ ບໍ່ໄດ້ເຮັດຫຍັງກໍເຮັດແລ້ວ. ໂລຖືກແທ້ເນາະ. ມັນ 300-400 ໜຶ່ງພີ່ນ້ອງເອີຍ. ສ່ຳນັ້ນແຫຼະ. ໂອ້ ແຄມຢູ່ໄຄ ໂອ້ ແຄມ ແຄມກໍເຮັດບໍ່ເຈົ້າ? ແຄມກໍເຮັດພຸ້ນຢູ່ສວນ. ໂອ້ ແຄມເຈົ້າເນາະ ທາງມາເນາະ. ທາງມາຫັ້ນໃດ໋. ແມ່ນແຫຼະ. ສ່ຳນັ້ນ. ຜ່ານໄຮ່ຜ່ານສວນຜ່ານນາເຂົາພີ່ນ້ອງເອີຍ. ທາງເຂດນີ້ເປັນນາແລ້ວ. ຍັງບໍ່ແລ້ວ. ບັນຍາກາດລະຫວ່າງທາງພີ່ນ້ອງເອີຍເນາະ ຊາວບ້ານເຂົາເຈົ້າກະພາກັນມາເຮັດໄຮ່ພີ່ນ້ອງເນາະ ມາເຮັດໄຮ່ເຮັດນາຢູ່ພີ້. ນີ້ຄືໄທບ້ານເຈືອງພີ່ນ້ອງເນາະ ໄທບ້ານເຈືອງ. ມາໄກເຕີບເດ້ພີ່ນ້ອງ ຫ່າງຈາກບ້ານເຂົານີ້ປະມານເກືອບ 10 ປາຍກວ່າກິໂລພີ່ນ້ອງເອີຍເນາະ ທີ່ວ່າເຂົາເຈົ້າມາເຮັດໄຮ່ຢູ່ພີ້ ເຮັດນາຢູ່ພີ້ເນາະ. ດຽວນີ້ຈະເປັນນາພີ່ນ້ອງເນາະ ໄຮ່ເຂົາຢູ່ເທິງພຸ້ນເນາະ ຈະເປັນນາ. ຢູ່ທາງເຂດນີ້ຍັງມີນາຢູ່ພີ່ນ້ອງ ແຕ່ວ່າບໍ່ຫຼາຍເນາະ. ລົດໃຫຍ່ມາບໍ່? ນີ້ລົດໃຫຍ່ແຫຼະ. ນີ້ບໍ່ລົດໃຫຍ່ນະ? ໂອ້ ຕຳຄົນແຫຼະ ລົດໃຫຍ່ຫະ. ແໝ ລົດໃຫຍ່ເຫ່ຍແລ້ວນີ້. ເຮແລ້ວ ເຮແລ້ວ. ລົດດາມເດ້ເນາະນີ້ເນາະ. ບໍ່ໄດ້ຕະກີ້ເຂົາເມືອ ເອົາເມືອເຮືອນພຸ້ນບໍ່ບັດນີ້? ບໍ່ ໄປພຸ້ນ. ເອົາເຂົ້າໄປພຸ້ນ. ກອງບ່ອນດຽວ ກອງບ່ອນດຽວກັນ. ເຂົ້າ ທາງເຂດນີ້ເຂົາເຈົ້າປັ່ນເອົາເນາະ ແມ່ນບໍ່? ບໍ່ໄດ້ຟາດເອົາແລ້ວ ປັ່ນເອົາ. ນີ້ຄືບັນຍາກາດລະຫວ່າງທາງທີ່ວ່າບ່າວໂນດຈະເຂົ້າໄປບ້ານລຶກລັບເນາະ. ຢູ່ທາງເຂດນີ້ນີ້ ຊາວບ້ານເຂົາເຈົ້າກໍຍັງມີນາຢູ່ພີ່ນ້ອງເນາະ ມີໄຮ່ມີນາມີສວນເນາະ ກໍຍັງໄຄໄປພີ່ນ້ອງເອີຍເນາະ. ໄຄກວ່າຢູ່ໃນເມືອງເຮົາໄດ໋ ໃນເມືອງເຮົານີ້ຕ້ອງຊື້ ຕ້ອງເສຍເງິນທຸກໆຢ່າງເລີຍເນາະ. ໂອ້ ທາງລົງໄປພີ່ນ້ອງ ບໍ່ໄດ້ທຳມະດາເດ້ນີ້. ຖ້າວ່າຖືກຊ່ວງລະດູຝົນນີ້ ແມ່ນເປັນໝູ່ບ້ານທີ່ວ່າຕັດຂາດຈາກໂລກພາຍນອກເລີຍເນາະ. ແມ່ນ້ຳນີ້ເປັນແມ່ນ້ຳດຽວກັນແຫຼະ ທີ່ວ່າໄຫຼໄປໃສ່ບ້ານກະດໍ ບ້ານທ່າພິງພີ່ນ້ອງເນາະ. ຫ້ວຍສາລີ ຕົວນີ້ຫ້ວຍສາລີ ແມ່ນ້ຳທຳມະຊາດ. ໂອ້ ເລິກເຕີບເດີຢູ່ນີ້ ເປັນໂງ່ນຫີນອີກພີ່ນ້ອງເນາະ ເລິກເຕີບ ເລິກເຕີບ. ນ້ຳ ໂອ້ ໂອ້ ລອງເລີຍ ເຈົ້າໄປກ່ອນ ຢູ່ທາງຫຼັງກ່ອນ. ຕາມຖະໜົນຫົນທາງເຮົາເຂົ້າໄປກະຊິປະມານນີ້ພີ່ນ້ອງເອີຍເນາະ ມີທຳມະຊາດແດ່ເນາະ ແລ້ວກະມີແມ່ນ້ຳແດ່ພີ່ນ້ອງ ຕ້ອງໄດ້ຂ້າມແມ່ນ້ຳປະມານຫ້າຄັ້ງ ຫາກະສາມຄັ້ງໄດ໋ນີ້ ຫາກະສອງຄັ້ງ ຍັງອີກສາມຄັ້ງພີ່ນ້ອງ ນ້ຳແຮ່ງເລິກກວ່ານີ້ອີກ. ໂອ້ ເຂົາເຈົ້າສ້າງອັນນີ້ ຖຽງນີ້ໄວ້ເລີຍພີ່ນ້ອງເນາະ ເປັນເຮືອນແບບນີ້ໄວ້ເລີຍ. ໂອ້ ອັນນີ້ຄືເລົ້າເຂົ້າເຂົາເດ້ເນາະ ມຸງໃບຕອງຄໍຄັກແນ່ພີ່ນ້ອງ ແບບດັ້ງເດີມອີ່ຫຼີແບບຊີ້ເນາະ. ເບິ່ງເຮືອນເພິ່ນ ຕົວນີ້ແມ່ນໃບຕອງຄໍພີ່ນ້ອງເນາະ ໃບຕອງຄໍທີ່ວ່າເຂົາເຈົ້າເອົາມາມຸງ. ຄົນທີ່ວ່າມັກສັນໂດດເທົ່ານັ້ນພີ່ນ້ອງ ທີ່ວ່າມາຢູ່ໄດ້. ອັນນີ້ຄືອະດື ນີ້ ເຄື່ອງຫາຢູ່ຫາກິນເຂົາກໍຢູ່ນີ້ເລີຍເນາະ. ຂີ້ຕາໄຟແຕ່ງຢູ່ຄົວກິນເຂົາຢູ່ລຸ່ມນີ້ພີ່ນ້ອງ. ເຮືອນເຂົາເຈົ້າ ເຮືອນແບບຊີ້ນີ້ເປັນເຮືອນຂອງຊົນເຜົ່າບຣູ ຊົນເຜົ່າຕຣີພີ່ນ້ອງເນາະ ເປັນເຮືອນດັ້ງເດີມ. ເຂົາກໍຫາໄມ້ຕາມທຳມະຊາດແຫຼະພີ່ນ້ອງ ເອົາມາເຮັດເຮືອນເຮັດຊານເນາະ ຢູ່ຕາມເສັ້ນທາງທີ່ວ່າເຮົາຈະເຂົ້າໄປບ້ານລຶກລັບພີ່ນ້ອງ. ຊາວບ້ານນີ້ເຂົາອອກມາຢູ່ຊີ້ ເຂົາເຈົ້າຕັດຂາດຈາກໂລກພາຍນອກເນາະ ຕັດຂາດຈາກໂລກພາຍນອກເລີຍ. ທາງຂຶ້ນນີ້ແມ່ນຢູ່ນີ້ພີ່ນ້ອງເນາະ ມີສອງອັນໄດ໋ ທາງຂຶ້ນໄດ໋. ທາງເຂດນີ້ນີ້ ທາງຂຶ້ນເຮືອນຂຶ້ນຊານເຂົານີ້ເຮັດຂຶ້ນສອງໝ່ອງພີ່ນ້ອງ ຂຶ້ນນີ້ແດ່ເນາະ ແລ້ວກໍຂຶ້ນນີ້ແດ່. ອັນນີ້ອາດຈະເປັນຫວ່າງມ້ຽນເຄື່ອງເຂົາເຈົ້າ. ໂອ້ ຄົກພີ່ນ້ອງ ອັນນີ້ຈະເປັນຄົກໄມ້ເນາະ ທີ່ວ່າຊາວບ້ານເຂົາເຈົ້າເຮັດເອງນີ້ ຄົກໄມ້ ຄົກໄມ້ບູຮານ ຕຳແຈ່ວພ້ອມ ຕຳແຈ່ວ ມີກະດົງພີ່ນ້ອງ ມີສະຫວິງເນາະ ມີກະຕ່າເຂງພຸ້ນ ກະດົງພຸ້ນນະ ຫຼືວ່າກະຕາດຂັດເຂົ້າພີ່ນ້ອງ ຄົບໝົດອຸປະກອນທີ່ເຈົ້າເອົາມາຢູ່ພີ້. ເຖິງວ່າຈະຢູ່ຫ່າງໄກຈາກບ້ານ ແຕ່ວ່າເຄື່ອງຂອງທີ່ວ່າທຳມາຫາກິນເຂົາເຈົ້າຢູ່ພີ້ໝົດເລີຍເນາະ ມີຄົບໝົດເລີຍ ເຂົາກໍສະດວກສະບາຍພີ່ນ້ອງເນາະ. ອັນນີ້ຄືທາງຂຶ້ນເຂົາເນາະ ເປັນທາງຂຶ້ນເຂົາ ເຂົາເອົາຄັນໄດຂຶ້ນຈັ່ງຊີ້ ແປວ່າບໍ່ມີຄົນຢູ່ເຮືອນຢູ່ຊານແລ້ວ. ຢູ່ໃກ້ກັບແມ່ນ້ຳພີ່ນ້ອງ ແມ່ນ້ຳສາລີເນາະ ທີ່ວ່າໄຫຼໄປໃສ່ບ້ານທ່າພິງ ບ້ານກະໂດເນາະ ແມ່ນ້ຳສາລີນີ້ ໂອ້ ຄັກຂະໜາດເລີຍພີ່ນ້ອງເອີຍ. ຫວ່າງເຂົາຢູ່ນີ້ພຸ້ນ ມີລຳທານພ້ອມເນາະ ມີແມ່ນ້ຳແບບຊີ້ນີ້ໄວ້ຫາຢູ່ຫາກິນ. ຢູ່ຕົ້ນນ້ຳແບບນີ້ນີ້ບໍ່ອຶດແນວກິນເລີຍພີ່ນ້ອງເນາະ ມີຫອຍ ມີປູ ມີປາພີ່ນ້ອງ ຢູ່ທາງເຂດນີ້ຍັງມີຫຼາຍເນາະ ມີຫຼາຍພີ່ນ້ອງ. ເບິ່ງເຮືອນຊານເຂົາເຈົ້າຢູ່ນີ້ ຢູ່ແບບທຳມະຊາດເລີຍ. ທາງໜ້າເຮືອນນີ້ກໍວິວດີຂະໜາດເນາະ ເປັນອັນໂສກຫີນປູນພີ່ນ້ອງ ຫຼືວ່າພູຫີນປູນເນາະ ຢູ່ທາງນີ້. ໂອ້ໂຫ ຄັກພີ່ນ້ອງ ຄັກໆໆ ບັນຍາກາດ ຍອມຮັບວ່າບັນຍາກາດດີຂະໜາດ. ເສັ້ນທາງທີ່ເຮົາເຂົ້າໄປນີ້ໃກ້ຈະຮອດແລ້ວພີ່ນ້ອງ ແຕ່ວ່າກ່ອນຈະຮອດອັນສວນຮອດໄຮ່ເພິ່ນ ຫຼືວ່າຮອດໝູ່ບ້ານລຶກລັບນີ້ ເຮົາຕ້ອງໄດ້ມາຂ້າມແມ່ນ້ຳແບບຊີ້ພີ່ນ້ອງເອີຍເນາະ. ປາດໂທ້ ມັນບໍ່ແມ່ນທາງລົດທ່ຽວແລ້ວພີ່ນ້ອງ ອັນນີ້ມັນເປັນທາງສຳລັບຄົນຍ່າງ. ແຕ່ວ່າລົດໄຖເຂົາກໍໄປຢູ່ພີ່ນ້ອງເນາະ ແຕ່ວ່າຊ່ວງນ້ຳຫຼາກນີ້ຄືຊິໄປບໍ່ໄດ້. ໂອ້ ນ້ຳແບບຊີ້ນີ້ ເຮົາເອົາອັນນັ້ນມາເນາະ ເອົາໄດມາປັ່ນ ປັ່ນໄຟເນາະ. ໂອ້ ໂອ້ ມີຫີນ. ຫີນໃຫຍ່. ໂອ້ໂຫ ຫວ່າງນີ້ໜ້າຈະເປັນໄຮ່ເຂົາພີ່ນ້ອງ. ນີ້ ເຂົາກ່ຽວເຂົ້າແລ້ວໝົດແລ້ວພີ່ນ້ອງ ຮູດເຂົ້າແລ້ວໝົດແລ້ວ. ວ້າ ຕົກສູງຂະໜາດເລີຍໄຮ່ເຂົາເຈົ້ານີ້ນະ. ນີ້ແຫຼະຖະໜົນຫົນທາງທີ່ເຂົ້າໄປພີ່ນ້ອງເນາະ. ຕອນນີ້ກໍໃກ້ຈະຮອດແລ້ວແຫຼະ ໝູ່ບ້ານລຶກລັບ. ເຮົາຕ້ອງໄດ້ຜ່ານຫ້ວຍໄປອີກປະມານສອງຫ້ວຍ. ນີ້ ຂ້າງໜ້ານີ້ກໍມີຫ້ວຍຄືກັນເດີເຈົ້າ. ໂອ້ໂຫ ໄປຜິດທາງແລ້ວ ມີແຕ່ຫີນອັນນີ້.